ຈົກ ຈົກເອົາບໍ່ນີ້ ຄືໄວແທ້? ຮະ? ອໍ ຂຸດບໍ່? ລໍ ພໍເຕັມແລ້ວອັນນີ້ເນາະ ຍັງເຫຼືອແຕ່ຫ້ອງດຽວ ຍັງຫ້ອງນີ້ ຄັກແນ່ນີ້ນີ້ ຫາກໍເຕັມຫ້ອງວ່າແສນໃໝ່. ໂອ້ ສະບາຍດີ ສະບາຍດີ ພີ່ນ້ອງເອີຍ ໂອ້ ຫາກໍເຕັມຫ້ອງວ່າແສນ. ໂອ້ ໂຕ ສະບາຍດີ ອ້າຍຄຳຫຼ້າ ສະບາຍດີ. ຮະ? ຈັ່ງໃດລາວຊິຮ້າຍບໍ່? ຢາກບໍ່ແສນຮ້າຍ ຄົງຖົມຫ້ອງລາວ. ໂອ້ ແສນໝາຍເນາະ ບໍ່ແສນໝາຍບໍ່? ຂຸດເບິດເລີຍແຖວນີ້ເນາະ ຂຸດຖິ້ມໃສ່ ຖິ້ມໃສ່ ພີ່ນ້ອງເອີຍ ກະຕໍໂຕນີ້ກະຊິເອົາອອກເລີຍບາດນີ້. ເອົາອອກກະດີຄືກັນເນາະ ກະຕໍໃກ້ເຮືອນມັນກະບໍ່ຄັກແນ່ ເວລາເຮົາເຮັດຫຍັງເຮັດແຮງເຕີບເນາະ ຄຳຫຼ້າ ຝົນຕົກມື້ຄືນນີ້. ພີ່ນ້ອງ ຜູ້ ນ້ຳຈົນອ່າງເບິດ ມີແຕ່ນ້ຳ. ເອົາ ມາເດີພີ່ນ້ອງ ມາເດີ ມາເດີ ມາເບິ່ງນຳກັນພີ່ນ້ອງເອີຍ ຢູ່ທີ່ເຮືອນອ້າຍຄຳຫຼ້າເນາະ ປາດໂຕ ມາບັດນີ້ພີ່ນ້ອງເອີຍ ຄືຊິຄັກແທ້ແນ່ນອນອີ່ຫຼີນີ້ເນາະ ອ້າຍຄຳຫຼ້ານີ້ຈັດຊຸດໜັກຊຸດເຕັມອີ່ຫຼີພີ່ນ້ອງເອີຍ. ໂອ້ ນ້ອງສາຍຫຼ້າມາກ່ອນໄດ໋ພີ່ນ້ອງເນາະ ຍັງບໍ່ເຫັນໃຜມາມື້ນີ້ ທາງຕູ້ສິດ ບ່າວວຽງກໍຍັງບໍ່ມີໃຜມາຢູ່ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ເນາະ ທັກທາຍສະບາຍດີ FC ເນາະ ເບິດສູ່ຜູ້ສູ່ຄົນພີ່ນ້ອງ ມາພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ. ເພີ່ມເຕີມກໍຄືໃນມື້ນີ້ພີ່ນ້ອງເອີຍ ຫຼັງຈາກມາແຕ່ເຮືອນພໍ່ດອງເນາະພີ່ນ້ອງເນາະ ນ້ອງຫຼ້າກໍໄດ້ແລ່ນຂຶ້ນມາທາງພີ້ເລີຍພີ່ນ້ອງເອີຍ. ມາແຕ່ເຮືອນພໍ່ບ່າວສົງເພິ່ນພີ່ນ້ອງເນາະ ໄປອັບເດດວຽກນຳຫັ້ນ ແລ້ວກໍມາເບິ່ງທາງພີ້ເລີຍພີ່ນ້ອງເອີຍ. ບັນຍາກາດຄືແດດເດ້ພີ່ນ້ອງເອີຍເນາະ ແດດ ຝົນຕົກມື້ຄືນນີ້ກໍໄດ້ເບິດຄືນ ເບິ່ງແຕ່ທາງພີ່ນ້ອງ ນີ້ ບວມເບີມເບິດເລີຍ ຫາກໍເຂົ້າມາເມື່ອກີ້ນີ້ ຂ້າງຫຼ້າກໍໄດ້ ລົດຈັກເຂົ້າມາກໍເຕີບໜຶ່ງພີ່ນ້ອງເອີຍ ຊົ່ວຊິມາຮອດກໍໄດ້ ປືນເຕີບໜຶ່ງເນາະ. ເອົາ ມີແຕ່ວ່າດຽວເຂົ້າມາເບິ່ງນຳກັນພີ່ນ້ອງເອີຍ. ໂອ້ໂຕ ຄັກຫຼາຍ ຄັກຫຼາຍເນາະ ບັນຍາກາດເຮືອນອ້າຍຄຳຫຼ້າພີ່ນ້ອງເອີຍ. ປາດໂຕ ເອົາລົດໄຖ ລົດຈັງນີ້ ລົດຈົກບໍ່ເນາະ ລົດຈົກ ຈົກເອົາບໍ່ນີ້ ຄືໄວແທ້? ຮະ? ອໍ ຂຸດບໍ່? ລໍ ພໍເຕັມແລ້ວອັນນີ້ເນາະ ຍັງເຫຼືອແຕ່ຫ້ອງດຽວ ຍັງຫ້ອງນີ້ ຄັກແນ່ນີ້ນີ້ ຫາກໍເຕັມຫ້ອງວ່າແສນໃໝ່. ໂອ້ ສະບາຍດີ ສະບາຍດີ ພີ່ນ້ອງເອີຍ ໂອ້ ຫາກໍເຕັມຫ້ອງວ່າແສນ. ໂອ້ໂຕ ສະບາຍດີ ອ້າຍຄຳຫຼ້າ ສະບາຍດີ. ຮະ? ຈັ່ງໃດລາວຊິຮ້າຍບໍ່? ຢາກບໍ່ແສນຮ້າຍ ຄົງຖົມຫ້ອງລາວ. ໂອ້ ແສນໝາຍເນາະ ບໍ່ແສນໝາຍບໍ່? ແສນໝາຍ ໂອ້ ຂ້ອຍເດີຫ້ອງນີ້ ຈັດໜັກຈັດເຕັມແທ້ນີ້ເນາະ ອ້າຍຄຳຫຼ້າເຈົ້າ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໄວດີເນາະ. ມື້ວານນີ້ຈັກຫ້ອງວານນີ້? ສອງຫ້ອງ ສອງຫ້ອງ. ມື້ເຊົ້ານີ້ບໍ່ນີ້ຮະ? ມື້ເຊົ້ານີ້ນະ ປອດ ອໍ ແຕ່ແລງວານນີ້ນີ້ ຮະ? ໃຫ້ແມ່ນຖົມ ຝົນບໍ່ຕົກກໍເຕັມວານນີ້ ຝົນຕົກນຳເນາະ ຝົນຕົກກໍເຕັມ. ມື້ນີ້ຍັງໂຊຊິບໍ່ເຕັມເລີຍ ຝົນຕົກເຮັດຍາກ ໜຽວ ແມ່ນ ດິນໜຽວ ດິນມັນໜຽວແລ້ວບາດນີ້ ດິນມັນໜຽວບາດນີ້ ໂອ້ຍ ເບິ່ມບາມເບິ່ມບາມເບິດແລ້ວເນາະ. ພຸ້ ກະຕໍນີ້ກໍໄດ້ ຊິອອກເລີຍບໍ່ນີ້? ເອົາອອກເດີ ໂອ້ ຄັກແລ້ວ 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 ງາມຫຼາຍ ຊິເອົາອອກແລ້ວ ໄວທັນໃຈເນາະ ຄັກແນ່ພີ່ນ້ອງເອີຍ. ເພິ່ນເຮັດສົມເພິ່ນຢາກໄດ້ຢາກມີຢູ່ໃດເນາະ ອ້າຍຄຳຫຼ້າກໍໄດ້ ພີ່ນ້ອງເອີຍ ເຮັດສົມເພິ່ນຢາກໄດ້ຢາກມີຄືໄທບ້ານໄທເມືອງເພິ່ນເນາະ. ດີໃຈນຳເພິ່ນຢູ່ພີ່ນ້ອງເອີຍ. ນີ້ກະເພິ່ນກະ ປາດໂຕ ຖືວ່າໄວ ໄວໄດ໋ເນາະ. ມື້ດຽວສອງຫ້ອງ ນ້ອງຫຼ້າຄິດວ່າ ໂອ້ ເຕີບດຶງຢູ່ໄດ໋ ວ່າເພິ່ນຊິເອົາຂຶ້ນເຕັມກໍໄດ້. ເຜີໆ ຄືອີ່ພໍ່ເວົ້າ ບໍ່ຈັກເປັນເດືອນບໍ່ຈັກ ຄັນຜູ້ດຽວໄດ໋. ຄະແນນຫຼາຍຄົນເນາະ. ທາງອ້າຍກຶ້ນນະບໍ່ ຄືວ່າເຫັນໃນຄລິບວານນີ້ກໍໄດ້. ແມ່ນແຫຼະ ທາງອ້າຍກຶ້ນ ແລ້ວກໍພໍ່ເສີດເນາະ ພີ່ນ້ອງເອີຍ ແລ້ວກໍອ້າຍຄຳຫຼ້າ ເພິ່ນຊ່ອຍກັນເນາະ. ຂຸດເບິດເລີຍແຖວນີ້ເນາະ ຂຸດຖິ້ມໃສ່ ຖິ້ມໃສ່ ພີ່ນ້ອງເອີຍ. ກະຕໍໂຕນີ້ກໍຊິເອົາອອກເລີຍບາດນີ້. ເອົາອອກກໍດີຄືກັນເນາະ ກະຕໍໃກ້ເຮືອນມັນກໍບໍ່ຄັກແນ່. ເວລາເຮົາເຮັດຫຍັງເຮັດແລ້ວ ເຮົາຊິໄດ້ເທພື້ນເທຫຍັງກະຊິໄດ້ເອົາອອກຄືເກົ່າຫັ້ນແຫຼະ. ໜ້າບ້ານເຮົາເທຮອບ ແມ່ນ ງ່າຍເອົາຕໍ່ ແມ່ນ ເອົາຕໍ່ອອກກໍດີຄືກັນ. ພຸດທະໂພນມາກ່ອນ ຕົກເດີ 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 ເຈັບໄດ໋ ຕົກອັນນີ້ຫາ. ມີແຕ່ເດັກນ້ອຍຊ່ຳພີ່ນ້ອງ. ພາກິນເຂົ້າເຊົ້າແລ້ວບໍ່ ຄຳຫຼ້າມື້ນີ້? ກິນແລ້ວ ກິນແລ້ວ. ໄດ້ຫຍັງ ໄດ້ຫຍັງສູ່ເພິ່ນກິນ? ຮະ? ຈ້ຳນ້ຳປາເຈົ້າ ຈ້ຳນ້ຳປາ. ໂອ້ ມີແນວກິນ. ໂອ້ ອາຫານແຊບອີ່ຫຼີເນາະ ຈ້ຳນ້ຳປາ ວ່າຊິວ່າ ກິນເຂົ້າກັບນ້ຳປາເຈົ້າ. ໂອ້ ມີແນວກິນ. ຍັງດີລະມີນ້ຳປາເນາະ ໄອ້ຄຳຫຼ້າ. ແມ່ນ ຄັນບໍ່ມີນ້ຳປານະ ຈ້ຳເກືອຢູ່ເນາະ ຈ້ຳກິນເຈົ້າ. ພີ່ນ້ອງເອີຍ ສົມເພິ່ນເຮັດສົມກັບເພິ່ນຢາກໄດ້ຢາກມີຢູ່ໃດ໋ ພີ່ນ້ອງ. ໄອ້ຄຳຫຼ້າລາວກໍໄດ້ດຸໝັ່ນຂະຫຍັນ ພີ່ນ້ອງເນາະ. ໂອ້ ນ້ອງຫຼ້າມາແລ້ວຈົນຕະລຶງເລີຍ. ປຸ້ຍ ວ່າຄັກແນ່ແທ້ນີ້. ບໍ່ແມ່ນລັກເຮັດກາງຄືນບໍ່ ໄອ້ຄຳຫຼ້າ? ບໍ່ແມ່ນລັກເຮັດກາງຄືນບໍ່ນີ້? ບໍ່ໄດ້ເຮັດບໍ່? ຊ້ຳນອນ. ມີແຕ່ກາງຄືນມາຫຼັບແລ້ວເນາະ ສະຫຼົບແລ້ວເນາະ. ຕອນເວັນກໍເບິດມື້ແລ້ວ ເຊົ້າມາແລ້ວ. ກໍດີຄືກັນເດ້ ກາງຄືນມັນມີເວລາພັກຜ່ອນເດ້. ເວລາພັກຜ່ອນ ແມ່ນ ເຮັດກັບຫຼາຍ. ເຮັດຢູ່ດອກເລັກນ້ອຍເນາະ. ແມ່ນ 5 6 ໂມງ ຄ່ຳໆ ແລ້ວກໍພັກ ພີ່ນ້ອງ 6 ໂມງ 7 ໂມງເນາະ. ຄັນເຮັດກາງຄືນກໍ ຄັນມີຟືນມີໄຟກໍຄືວ່າແຫຼະພີ່ນ້ອງ ກໍຊິອັນນີ້ຂຶ້ນ ຄືວ່າຟືນໄຟກໍບໍ່ມີ ຄືອ້າຍຄຳຫຼ້າກໍໄດ້ ໄຟກໍໄດ້ເນາະ. ໄຟໂຊລາເຊວມີຈັກດອກ ໂຊລາເຊວ? ສອງບໍ່? ຄັນມີຟືນມີໄຟຫຼາຍໆດອກ ຍັງວ່າຕິດທົ່ວນີ້ ກາງຄືນກໍພໍເຮັດໄດ້. ຄັນວ່າມີໄຟ ມັນກໍຊິລະວັງງ່າຍຫັ້ນນະ ເພາະວ່າເຮືອນເພິ່ນກໍມີແຕ່ປ່າພີ່ນ້ອງເອີຍເນາະ ມີແຕ່ປ່າ ມີແຕ່ນີ້ນະ ເພາະວ່າອັນນີ້ກໍເລີ່ມແປນແດ່ແຫຼະເນາະ ແຕ່ເກົ່າມາ ແຕ່ເກົ່າແຕ່ລະປີນີ້ປະ ຫົກແລ້ວແທ້ນີ້ພີ່ນ້ອງເອີຍ ຫົກແລ້ວແຕ່ລະປີ ມານີ້ກໍໄດ້. ອັນນີ້ຖືວ່າເຂົາເຈົ້າຊາວເຮັດສວນເຮັດຫຍັງແດ່ແຫຼະ ແດ່ແຫຼະ ມັນຈັ່ງແປນແດ່ນີ້ກໍໄດ້. ແມ່ນ ເພາະວ່າບໍ່ໂຍກດອກເນາະນ້ອງຫຼ້າ. ຮະ? ບໍ່ໂຍກດອກດິນອັນນີ້ ດິນປຽກນີ້. ໂອ້ຍ ໂຍກກໍບໍ່ເກີນ 3 ນິ້ວຂ້ອຍວ່າ ຄະແນນລົງ. ມັນ ດິນຊາຍແຈບໄວ້ເດ້ ດິນຊາຍ. ໂອ້ຍ ຢ້ານມັນບໍ່ລົງຊ້ຳ. ຄັນດິນເປັນກ້ອນໂຄໂລເຄເຣແຫຼະ. ໂອ້ຍ ດິນມຸ່ນເດ້ ອັນນີ້ມັນດິນມຸ່ນເດ້. ຕົກເດີ ຕົກເດີ. ພາກັນລົງໄວ້ນ້ອງແມັກ ເຮືອນຍັງທັນໄດ້ແລ້ວຊ້ຳ ເດັກນ້ອຍ ລົມມາແລ້ວມັນອັນນີ້ເດ້ ລົມເສັ້ນຫຼ່ຽມ. ເສົາເຮືອນຊ້ຳ ເຮືອນກໍຍັງບໍ່ແລ້ວຊ້ຳ ມັນກໍຊິເປັນລາງບໍ່ດີຫັ້ນນະ ຕາມອັນນີ້ແດ່ພີ່ນ້ອງເອີຍ. ເພາະວ່າເຮືອນເຂົາເຈົ້າເດ້ ຍັງບໍ່ແລ້ວນີ້ ຫ້າມເດັກນ້ອຍມາວົນ. ເອົາແຕ່ຝຸ່ນລົງມາແລ້ວ ມັນສູງເດ້ ເຮືອນຫຼັງນີ້ເນາະ ມັນບໍ່ໄດ້ຕ່ຳໆເດ້ພີ່ນ້ອງເອີຍ. ສູງຄັກເລີຍບໍ່ວ່າເລີຍ. ເບິ່ງພຸ້ນ ໃຫ້ຄຳຫຼ້າກໍໄດ້ພຸ້ນ ພີ່ນ້ອງເອີຍ. ຄວາມສູງເຮືອນສູງຄັກເນາະ. ເພິ່ນຂຸດກອງແລ້ວຊິຊ້ອນຂຶ້ນບໍ່? ສອງຊັ້ນແລ້ວເນາະ ພີ່ນ້ອງ ສອງເທື່ອໄດ້ຊ້ອນໄດ້ນີ້ ສອງເທື່ອໄດ້ຊ້ອນໄດ້ເພິ່ນເຮັດ ພີ່ນ້ອງເອີຍ. ສິບຮ້ອຍ ຊ້ອນໃສ່ ເປັນວ່າລະຊ້ອນຂຶ້ນ ຊ້ອນຂຶ້ນເນາະ. ເບິດໂພນໂຕນີ້ກໍພໍດີແລ້ວ ບໍ່ຈັກຫ້ອງໂຕນີ້ ເຫຼືອ. ຮະ ເຫຼືອບໍ່? ໂອ້ ເຫຼືອໂພນໜ່ວຍບັກໃຫຍ່ເນາະ. ແປງມັນພຽງກ່ອນ. ເຮົາກໍບໍ່ໄດ້ຖ່າຍຄລິບ ພໍດີມື້ສອງມື້ເຮົາກໍໄດ້ ຫາກໍກັບມາຖ່າຍມື້ນີ້ແຫຼະ. ໄປທາງໃດ? ຮະ? ໄປທາງໃດ? ເອົາເລີຍ ເຮົາມາມື້ນັ້ນກໍເຮົາບໍ່ໄດ້ຖ່າຍ. ຍັງບໍ່ຮູ້ຂ່າວບໍ່ເຈົ້າ? ໂທລະສັບເຮົາຕາຍ. ສັບຖືກນ້ຳ ວ່າໂທລະສັບຕາຍນະ. ໂທລະສັບຕາຍ ຫາກໍຊື້ມານີ້ ຊື້ມາແລ້ວກໍໃຫ້ທາງບ່າວໂອລິເພິ່ນກູ້ຂໍ້ມູນກັບຄືນເບິດ ໄດ້ແລ້ວ ສົມບູນແລ້ວບາດນີ້ ກັບມາຖ່າຍຄລິບປົກກະຕິບາດນີ້. ມາແຕ່ວ່າແດດໄດ໋ມື້ນີ້ເນາະ ແດດແຮງເລີຍ. ທາງປ້າເພິ່ນເດ້ຊະ ທາງປ້າປະເສີດນະ ຖຽງ ຖຽງບໍ່? ເບິ່ງງົວເນາະ ຢູ່ກະດຸ້ງ. ເອົາອີກແລ້ວກັບສະດຸ້ງເພິ່ນນະເນາະ. ງົວບໍ່ໄດ້ອອກຫົວດອກ ດິນນີ້ບໍ່ແລ້ວ ສະດຸ້ງແລ້ວມື້ນີ້ເນາະ ຝົນຕົກຊ້ຳ. ນ້ຳຫຼາຍເດ້ບໍ່? ກະເຫັນຫຼາຍຢູ່ໄດ໋ລະ. ເຮົາມາກໍໄດ້ ຝົນຕົກເບິດຄືນພີ່ນ້ອງເອີຍ ວັນສິນ ເຮົາລົດຈົ່ມຢາກໃຫ້ແຈ້ງໄວ ແຈ້ງໄວຢູ່ ມັນຈັກວ່າໃດກາງຄືນນະ ວັນສິນຊ້ຳພີ່ນ້ອງ ບໍ່ຢາກພໍ້ແທ້ໆ ວັນສິນນີ້. ເປັນໄດບໍ່ສະຫຼັງບໍ່ຄືນ? ຮະ? ບໍ່ສະຫຼັງຍັງບໍ່? ໂຍ ສະຫຼັງຫັ້ນແຫຼະເນາະ. ໂອ້ ມັນກໍມີແດ່ແຫຼະ ອ້ອມເຮືອນນັ້ນແຫຼະ ແຕ່ກໍບໍ່ໄດ້ເປັນຫຍັງດອກ. ເຮົາກໍບໍ່ຄິດໃນດ້ານນັ້ນ ເຮົາກໍຄິດໄປ ໝາເປັດໄກ່ເທົ່ານັ້ນແຫຼະ ເຮົາຄິດກໍໄດ້. ຄັນຄິດໄປດ້ານນັ້ນ ດຽວເຮົາຢ້ານເອງຫັ້ນນະ ພີ່ນ້ອງເອີຍ. ກໍຄືບໍ່ຢາກພໍ້ ກໍຄືວັນສິນເທົ່ານັ້ນເນາະ ສຳລັບນ້ອງຫຼ້າ. ຮະ? ແມ່ນ ມັນ ຈັກວ່າມັນນອນບໍ່ຢາກຫຼັບອະໄລ ມັນ ຈັ່ງໃດພີ່ນ້ອງ ກອກໆແກກໆ. ຄັນຊິເວົ້າກໍດຽວ FC ຊິວ່າ ໂອ້ຍ ພໍແລ້ວ ບໍ່ເວົ້າແຫຼະ ເວົ້າຫຍັງມັນ ເພິ່ນໄປດີແລ້ວຫັ້ນນະ ພີ່ນ້ອງເອີຍ. ເນາະ ແມ່ນ ເຮົາກໍບໍ່ເຫັນດ້ວຍຕາຫັ້ນນະ ໄດ້ຍິນແຕ່ສຽງ. ຄັນເຫັນດ້ວຍຕາ ຍ່າງເປັນໂຕມາເທີໆຢູ່ ມັນກໍຊິຈັບກ້ອງໄປຖາມໂລດແຫຼະເນາະ ອ້າຍຄຳຫຼ້າ. ມາເດ້ ມາ ໄປປະສົມປູນຊ່ອຍເດ້. ມື້ນີ້ຍັງບໍ່ມີໃຜເຂົ້າມາມື້ນີ້ເນາະ. ຍັງ ມີແຕ່ນ້ອງຫຼ້າພີ່ນ້ອງເອີຍ ເຂົ້າມາສາຍດຽວເລີຍມື້ນີ້. ເອົາວະ ໄປຈອບເບິ່ງອ້າຍຄຳຫຼ້າກ່ອນວະ ໄປແວ່ເຮືອນພໍ່ດອງເພິ່ນ. ແລ້ວແລ້ວບໍ່? ແລ້ວແລ້ວ ຕິດກະໂຫຼ ແລ້ວແລ້ວ ງົບຮັບກະແລ້ວເບິດແລ້ວ ປິດຈົບເບິດແລ້ວ. ຖ້າມີງົບໃໝ່ກະຟັງເບິ່ງ ຄຳວ່າໄດ້ເຮັດຕໍ່ກະໄດ້. ຕິດກະໂຫຼຫຍັງກະແລ້ວລະໄດ໋ ເຮືອນເພິ່ນ ຄັກລະໄດ໋ ເຮືອນເພິ່ນ ງາມລະໄດ໋ ພີ່ນ້ອງເອີຍ. ງາມເນາະ. ໂອ້ ລາວໄດ້ເຮືອນສອງຊັ້ນໄດ໋ລາວ ເຮືອນພໍ່ດອງນະ ຕາດອງນະ. ຝາເທິງເຂົ້າແລ້ວບໍ່? ຝາເທິງແລ້ວແລ້ວ ຝາເທິງ ດົນເນາະ ແລ້ວແຕ່ດົນ ແລ້ວຕັ້ງແຕ່ຍາມແລ້ງພຸ້ນ. ເຮົາແລ້ວເຂົ້າຫັ້ນກະຜູ້ໃຫຍ່ຄືເກົ່າ ເພິ່ນຊ່ອຍ ຕັ້ງແຕ່ຝາແປ້ນຕັ້ງເທິງພຸ້ນນະ ເພິ່ນເອົາເຂົ້າຊ່ອຍ. ຍັງແຕ່ສີທາງພຸ້ນກໍໄດ້ ຍັງບໍ່ທັນໄດ້ທາ. ແຮງເຕີບເນາະ ຄຳຫຼ້າ ຝົນຕົກເມື່ອຄືນນີ້. ແຮງ. ພີ່ນ້ອງ ພຸ້ນ ນ້ຳຈົນອ່າງເບິດແຖວນັ້ນ ມີແຕ່ນ້ຳ. ເຮົາມາກໍຢ່າປໍໂຕ ນຳທາງມາກໍ ລົດຈັກກໍຈົນລິບລົງໃນໜອງນັ້ນ ຕະລຸກໃນຫັ້ນນະ ບົນທາງນະ. ໄຟສູງແຮງແນ່ ແມ່ນບໍ່ລົງຈັກທີ. ເອີຍ ຄັກແລ້ວຊະ ດີແລ້ວຝົນຕົກຮຳຈັກໜ້ອຍ ເວລາເຮົາເທພື້ນເທຫຍັງມັນກໍຊິບໍ່ຍຸບ. ໂອ້ ນີ້ແຫຼະບໍ່ ນີ້ໄດ້ຂູດອອກນຳນັ້ນ. ມັນບໍ່ໄດ້ຂູດດອກ ພໍດີ. ຮະ? ພໍດີ ເຮົາເບິ່ງແລ້ວພໍດີ. ຄັນຍຸບກໍເລັກນ້ອຍ ພໍດີເຮົາເອົາຊາຍຂຶ້ນໄປປັບເອົາ. ບໍ່ໄດ້ຕື່ມດອກ ພໍດີເລີຍ. ເຮົາຊາຍປັບພື້ນແລ້ວເດ້ ແຕ່ລະບ່ອນເຮົາກໍຕ້ອງໄດ້ປັບ ປັບແລ້ວກໍໃສ່ເທ ພີ່ນ້ອງ. ໂອ້ໂຕ ແດດແຮງເລີຍເນາະ. ເອົ້າ ມີຫຍັງຫັ້ນນະ? ໝາໝານບໍ່ ໄລ່ໄກ່. ມື້ນີ້ຖືວ່າຈົບມື້ນີ້ເນາະ ອ້າຍຄຳຫຼ້າ. ກະວ່າແລ້ວບໍ່ມື້ນີ້ ອ້າຍຄຳຫຼ້າ ຫ້ອງດຽວ? ຈັ່ງວ່າ. ຮະ? ຈັ່ງວ່າເນາະ. ເມື່ອຍແລ້ວຢາກຢ່າໂລດ ເມື່ອຍແຮງວານນີ້ ເບິດມື້ເນາະ. ເມື່ອຍແຮງວານ. ຊວນເຂົານີ້ເຂົາຍັງຕະຂຶ້ນລາວຍັງວ່າພັກກ່ອນນະມື້ນີ້. ໃສ່ເບິດແຮງໂພດເນາະ ໃສ່ເບິດແຮງໂພດ ພີ່ນ້ອງເອີຍ. ຄັນເມື່ອຍແລ້ວກໍເຊົາໄປຫັ້ນແຫຼະ ບໍ່ຕິໃຜແຫຼະ ພີ່ນ້ອງເອີຍ. ມື້ດຽວໂຢ ມັນສອງຫ້ອງສາມຫ້ອງ ມັນກະ ເຫັນວ່າໂຕ ມື້ທີສອງກໍເລີ່ມລອຍແລ້ວ ລອຍເດ້. ເລີ່ມເພຍໆລົງແລ້ວ ເຮົາກໍໄດ້ ເມື່ອຍໄດ໋ ວ່າບໍ່ເມື່ອຍ ພີ່ນ້ອງ. ຂຸດດິນ ປະໂຕ ເບິດນຳຂຸດດິນແນ່ນີ້ ເມື່ອຍ ເມື່ອຍເນາະ. ຂຸດດິນເຂົ້າເຮືອນນີ້. ຄຳສຸກລໍ້ມັນໄປຍາກໜຽວເບິ່ງວ່າ. ຂີ້ດິນມັນປຽກ ບໍ່ຕິລະ ຝົນຕົກເມື່ອຄືນນີ້ກໍໄດ້ ພີ່ນ້ອງ. ຄືວານນີ້ໂຢ ເຮັດກໍງ່າຍ ຊ້ອນຂຶ້ນ ຊ້ອນຂຶ້ນ. ດິນມັນອັນນີ້ເນາະ ແຫ້ງໆແດ່ຈັກໜ້ອຍ. ແມ່ນ ຖ້າດິນມັນພໍດີ ເອົາຊ້ອນຢິກໃສ່ ຢິກໃສ່ເນາະ. ດຶກຂຶ້ນ ດຶກຂຶ້ນແລ້ວແຫຼະ ສ່ຳດຽວກໍຊ້ອນຊາຍແລ້ວແຫຼະ ດຶກຂຶ້ນ ດຶກຂຶ້ນ. ໂອ້ຍ ຮອດ ຮອດບໍ່? ແຕ່ມັນກໍຕິດບັກຈຸກ ມັນໄປນຳບັກຈຸກພ້ອມ. ມັນເປັນບໍ່ ຊິດບໍ່ນັ້ນນະ ເວົ້າເຊື່ອເອງ ຫຼາຍປຶດຊິດ ຄັນຈຸກ. ດຶກໄປນີ້ແລ້ວບໍ່? ມັນກໍໄດ້ຢູ່ລະ. ໃຄກໍຊ້ອນສອງຊັ້ນ ຮັກເມື່ອຍແລ້ວດຶກມື້ນີ້. ໃສ່ແຮງ ເຮົາບໍ່ຂຸດໄວໄດ໋ ຂຸດເຈິກ. ດຶກຈຶກຄ່ອຍໄປເນາະ ເທື່ອລະກ້ອນເນາະ. ຄ່ອຍໄປ. ຄັນວັບວັບວັບນີ້ໂຢ ເມື່ອຍໄດ໋. ຈົກນ້ອຍ. ພໍດີຊັ້ນ ຈົກນ້ອຍ ຈົກໃຫຍ່ມັນໜັກ. ເບິ່ງຈັກໜ້ອຍກ່ອນເຮີ້ຍ. ເອົາໄປມາແລ້ວເນາະ. ໂອ້ຍ ຄັກໆໆ ພີ່ນ້ອງເອີຍ. ຂ້ອຍຢ້ານຟ້າເຫຼື້ອມພຸ້ນ ຂ້ອຍຈຶ່ງປົບ. ຢ້ານເມຍຢ້ານ ຂ້ອຍບໍ່ຈັກເມຍຢ້ານ. ເອົາ ພີ່ນ້ອງເອີຍເນາະ. 10 ຟຸດ 10 ຟຸດ 10 ຟຸດ. ເບິ່ງນຳກັນ ເບິ່ງໄປນຳກັນນີ້ແຫຼະ. ທາງນີ້ກໍໄດ້ ແລ້ວກໍຜູ້ ທາງອ້າຍກຶ້ນ ທາງເມຍອ້າຍກຶ້ນ ເພິ່ນກໍຮ່ວມຈິດຮ່ວມໃຈກັນໄດ້ພີ່ນ້ອງເອີຍ. ທາງພໍ່ເສີດເນາະ ຮ່ວມຈິດຮ່ວມໃຈກັນ ພາກັນຊ່ອຍກັນພີ່ນ້ອງເອີຍເນາະ. ຊ່ອຍອ້າຍຄຳຫຼ້າພີ່ນ້ອງເອີຍ ທາງເພິ່ນກໍໄດ້ ຮ່ວມກັນເຮັດແດ່ ອັນນີ້ກໍໄດ້ພີ່. ໂອ້ ມີຫຍັງ ລຸກຂຶ້ນແມ່ເນາະ. ເຮັດຫຍັງຫັ້ນນະ? ເຮັດຄອງເປັ່ງນ້ຳອັນນີ້ເນາະ. ໂດຍ. ສະບາຍດີ ໂດຍ ສະບາຍດີ ພີ່ນ້ອງເອີຍ. ຄັນບໍ່ເປັ່ງອອກ ມັນອັ່ງສ່ວນ ມັນບວມເນາະ. ໂດຍ. ເອົ້າ ເຮັດຫຍັງນີ້? ເນາະ. ຢ່າມັນໂລດໂຕນັ້ນບາດນີ້. ລົ້ມເລີຍພີ່ນ້ອງເອີຍ. ໄດ້ພໍສາມກ້ອນ ເຮົາກໍ ກໍຄືທາງເອື້ອຍເພິ່ນກໍກຳລັງພີ່ນ້ອງເອີຍ ສ້າງຕົນສ້າງໂຕລາວກໍໄດ້ເນາະ. ໄດ້ແຕ່ເສົານອນໂຄໂລໂຄໂລຢູ່ເນາະ. ມື້ໃດເດ້ຊິຕັ້ງມັນນີ້? ຍັງບໍ່ມີທຶນບໍ່? ຍັງບໍ່ມີທຶນ ບໍ່ມີຮອນຢູ່ພີ່ນ້ອງເອີຍ. ບໍ່ຕິແຫຼະ ເພື່ອຊິຫາເງິນຄຳໄດ້ເນາະເອື້ອຍເນາະ. ບໍ່ງ່າຍພີ່ນ້ອງເອີຍ ສ່ວນຊິຫາໄດ້ກໍໄດ້ ເງິນຄຳແຕ່ລະກີບແຕ່ລະບາດ ມັນບໍ່ງ່າຍເລີຍ. ທາງເອື້ອຍເພິ່ນກໍຕັ້ງຊື້ເສົາ ແລ້ວກໍບລັອກເນາະ ລາວກໍຊື້ມາໄວ້ແລ້ວ ກໍຍັງຂາດຫຼາຍໆຢ່າງຢູ່ ທາງເອື້ອຍເພິ່ນກໍໄດ້ ຈັ່ງຊິໄດ້ດຳເນີນເຮັດຕໍ່ ລາວກໍໄດ້. ຄັນໄດ້ກໍຊິເຮັດແຖວໆພຸ້ນແຫຼະພີ່ນ້ອງເອີຍ ດິນລາວນະ ຂ້າງບ່ອນແຖວໆຖຽງເພິ່ນນັ້ນແຫຼະເນາະ. ອໍ ໂຕ ຢ່າຕັດນ້ຳເດ້ ໃຫ້ນ້ຳໄຫຼໄປ. ພາກັນຈັດໜັກຈັດເຕັມມື້ວານນີ້ເນາະ ທາງເຈົ້າເພິ່ນ ຄັກໆ ພີ່ນ້ອງ ໄປຊະ. ໂອເຄເດີພີ່ນ້ອງເດີ ໜ້າຈະແລ້ວມື້ນີ້ ບໍ່ແລ້ວກໍຍັງໜ້ອຍພີ່ນ້ອງເອີຍນີ້. ອັນນີ້ກໍເຄິ່ງແລ້ວ ມັນແດດມັນເມື່ອຍ ຄືເພິ່ນວ່າແຫຼະ ເມື່ອຍແລ້ວກໍເຊົາ ເຊົາໄປນຳພີ່ນ້ອງເອີຍ. ທີ່ຄັນໄດໄຕ່ກໍໄດ້ ເຮັດຄັກແນ່ເນາະ. ໄປໆ ໂອເຄພີ່ນ້ອງ ສຳລັບຄລິບນີ້ຂໍໂຕໄປກ່ອນເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງ. ເອົາ ຖ້າວ່າຜິດພາດປະການໃດ ນ້ອງຫຼ້າຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ເອົາ ບາຍບາຍ ບາຍບາຍ ສະບາຍດີເນາະ.